ຊື່ວິນາພອນນະຄະ ກໍເປັນຕົວແທນຂອງບໍລິສັດອີລາແບມນະຄະ ເປັນຕົວແທນໃນການຮັບຜິດຊອບໃນສ່ວນຂອງການຈັດສັນຈັດຫາພະນັກງານຊາວລາວນະຄະ ມາທຳງານທີ່ປະເທດໄທນະຄະ. ໃນສ່ວນອັນດັບແລກນະຄະ ໃນການຈັດຫາຄັ້ງນີ້ກໍຄືເຮົາເລີ່ມຕັ້ງແຕ່ການຄັດສັນບຸກຄະລາກອນທີ່ມີຄຸນນະພາບນະຄະ. ຫຼັງຈາກນັ້ນນະຄະ ໃນກໍລະນີຄົນທີ່ຍັງໄມ່ມີພາສປອດນະຄະ ເຮົາກໍຊ່ວຍເຫຼືອໃນເລື່ອງການດຳເນີນເອກະສານ ເພື່ອຍື່ນເລື່ອງຂໍພາສປອດນະຄະ. ພໍໄດ້ພາສປອດປຸບເນີ້ຍ ທາງເຮົາກໍເປັນຄົນຕຽມເອກະສານຂໍວີຊານະຄະ. ວີຊາທີ່ນ້ອງໆທຸກຄົນເນີ້ຍໄດ້ກໍຄືຈະເປັນວີຊາທຸລະກິດນະຄະ ເຂົ້າປະເທດໄທຖືກຕ້ອງຕາມກົດໝາຍນະຄະ. ເມື່ອມາເຖິງປະເທດໄທແລ້ວນະຄະ ທາງເຮົາກໍດຳເນີນການຂໍໃບອະນຸຍາດທຳງານໃຫ້ນະຄະ ພາຍໃຕ້ເງື່ອນໄຂຂອງລັດຖະບານໄທ ກໍຄືສົ່ງເສີມການລົງທຶນນະຄະ ໃນສ່ວນນີ້ຄ່ະ. ກໍນ້ອງໆທຸກຄົນທີ່ມາທຳງານທີ່ນີ້ ສິ່ງທີ່ໄດ້ກໍຄືມີວີຊາຖືກຕ້ອງຕາມກົດໝາຍ ແລ້ວກໍມີໃບອະນຸຍາດທຳງານນະຄະ ຄ່ະ. ຄືທາງໄອຈອບເຮົາກໍມີການຄັດສັນເລື່ອງຂອງການລົງທະບຽນກ່ອນ ຊີວະປະຫວັດຫຍັງຕ່າງໆ. ຫຼັງຈາກນັ້ນມາກໍ ເຮົາກໍຈະສົ່ງຕໍ່ໃນການສຳພາດວ່າຜູ້ໃດຈະຜ່ານຫຼືບໍ່ຜ່ານ ຈາກທາງທີມງານຂອງບໍລິສັດເອບຣາມຊິສເຕັມອີກເທື່ອໜຶ່ງເນາະ. ສ່ວນການກະກຽມເອກະສານວ່າມີຫຍັງແດ່ທີ່ຈະເດີນທາງມາເຮັດວຽກນີ້ ມັນແຕກຕ່າງຈາກ MOU. MOU ຄືຕ້ອງດຳເນີນເອກະສານຫຼາຍຢ່າງ ເຊິ່ງອັນນີ້ກໍຄືໜຶ່ງ ກ່ອນອື່ນໝົດງ່າຍໆເລີຍກໍວ່າຕ້ອງມີພາສປອດ ພາສປອດມາກ່ອນເລີຍ. ສະນັ້ນກ່ອນທີ່ຈະມີພາສປອດກໍຄືຕ້ອງກັບໄປຫາຜູ້ທີ່ມາສະໝັກອີກເທື່ອໜຶ່ງວ່າ ເອກະສານປະກອບພາສປອດກໍຄືມີຫຍັງແດ່ ກໍຄືໜຶ່ງຕ້ອງມີປຶ້ມສຳມະໂນເນາະ ສອງກໍຄືຕ້ອງມີບັດປະຈຳໂຕ. ສະນັ້ນຜູ້ໃດທີ່ບໍ່ມີເຈົ້າ ຜູ້ທີ່ບໍ່ມີສອງຢ່າງນີ້ກໍຕ້ອງກັບໄປທີ່ບ້ານກ່ອນ ໄປປະກອບເອກະສານສອງຢ່າງນີ້ຂຶ້ນມາ. ແລ້ວກໍຖ້າຫາກວ່າຜູ້ໃດສະດວກທີ່ມີພາສປອດຢູ່ແລ້ວ ທາງບໍລິສັດເອບຣາມຊິສເຕັມກໍດຳເນີນການເລື່ອງຂອງວີຊາເດີນທາງໃຫ້ເລີຍ. ຖ້າຜູ້ໃດຍັງບໍ່ມີແມ່ນແຕ່ພາສປອດ ກໍທາງເອບຣາມຊິສເຕັມເຂົາກໍຈະດຳເນີນພາສປອດ ແລະ ວີຊາຂອງການທີ່ຈະເດີນທາງໃຫ້ພ້ອມ. ໂດຍ ສະບາຍດີ ນ້ອງເອງຊື່ທ້າວແຈັກ ມະນີວົງ ມາແຕ່ປະເທດລາວ ມາເຮັດວຽກຢູ່ປະເທດໄທ. ຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມເຮັດວຽກນຳເອລະບຳເນາະ ໄດ້ມາຄັ້ງແລກກໍຮູ້ສຶກດີໃຈເນາະ. ທີ່ພັກກໍສະດວກສະບາຍເນາະ ການຊົມໃຊ້ການໄປມາກໍສະດວກສະບາຍ. ກໍຢາກຝາກເຖິງໝູ່ຄູ່ເນາະ ໃຫ້ມາເຮັດວຽກຮ່ວມກັນສະບາຍ ແລະ ທີ່ພັກເປັນກັນເອງ ການກິນຢູ່ກໍສະບາຍເນາະ. ໂດຍ. ສະບາຍດີ ນ້ອງຊື່ດອນ ສົມສີຫາປັນຍາ. ຮູ້ສຶກດີ ວຽກກໍງ່າຍ ສະບາຍ ວຽກດີ ສະດວກສະບາຍ ທີມງານກໍໂອເຄ ເປັນອ້າຍນ້ອງບ້ານດຽວກັນ ທີ່ພັກອາໄສກໍສະດວກສະບາຍ. ກໍຢາກຝາກວ່າມາເຮັດວຽກກັບບໍລິສັດນີ້ກໍສະຫວັດດີການດີ ເຂົາເຈົ້າດູແລດີ.